ສະບາຍດີທຸກຄົນເນາະ, ມື້ນີ້ວິສະວະກອນບຸນມີຈະມາພາແປງໄດສະຕາດເນາະ, ເນື່ອງຈາກວ່າໄດສະຕາດເຮົາມັນມີບັນຫາເລື່ອງໂຕປະເກັນລັອກເນາະ, ມັນເຮັດໃຫ້ເຟືອງຂອງມັນບໍ່ເຕະອອກມາທາງໜ້າເນາະ, ແລະເຮັດໃຫ້ໄດສະຕາດເຮົາມີການໝູນຟຣີເນາະ, ກໍຄືບິດກະແຈຂຶ້ນມັນຈະໝູນຟິວໆນະ, ກໍຄືມີແຕ່ໄດປິ່ນນະ, ແຕ່ວ່າຈັກເຮົາບໍ່ໄດ້ປິ່ນເລີຍເນາະ, ແຕ່ບາງບາດມັນກໍຈະຕິດເນາະ, ບາງບາດມັນກໍຈະຕິດໄດ້ເນາະ. ບາດມັນກໍຈະບໍ່ໄດ້ເນາະ, ແຕ່ສ່ວນຫຼາຍແລ້ວຈະບໍ່ໄດ້ເນາະ, ຄືເຮົາຈະມາໄດ້ມາແປງນີ້ເນາະ. ວິທີການແປງແນວໃດເນາະ, ວິທີການທົດສອບແນວໃດ, ເຮົາຈະມີວິທີການທົດສອບ ແລະ ວິທີການແປງເນາະ ໃນມື້ນີ້ເນາະ. ກ່ອນຈະໄປຮັບຊົມ ຢ່າລືມກົດຄົນລະໜຶ່ງໄລ ເພື່ອເປັນກຳລັງໃຈໃຫ້ແອດມິນເນາະ. ຈຸດນີ້ກໍຢາກບອກທຸກຄົນເນາະ ວ່າມັນມີຄວາມສຳຄັນຄືກັນເນາະ, ກ່ອນຈະໄປມ້າງໄດສະຕາດເນາະ ຄວນຈະຖອດເນາະ, ຖອດຫົວໝໍ້ໄຟອອກກ່ອນເນາະ, ຖອດຫົວໝໍ້ໄຟທຸກຂົ້ວແຫຼະອອກກ່ອນເລີຍເນາະ, ເພາະວ່າເວລາເຮົາແປງເນາະ ມັນໄດ້ມ້າງໄດສະຕາດເນາະ, ມັນມີທາງກົ້ນມັນຈະເປັນໄຟບວກເນາະ, ຖ້າວ່າເຮົາໄປມ້າງສາຍທາງກົ້ນເລີຍ ເຮົາບໍ່ຖອດຫົວໝໍ້ໄຟເນາະ, ຮັບຮອງວ່າມີຕູມຕາມແນ່ນອນເນາະ, ເພາະວ່າກະແຈເຮົາໄປຊູນກັບໂຄງເຮືອນລົດ ມັນກະເປັນໄຟລົບເນາະ, ບັດນີ້ເຮົາໄປຫັນນັອດຢູ່ກົ້ນໄດມັນເປັນໄຟບວກເນາະ, ແລ້ວມັນກໍຈະເຮັດໃຫ້ຕູມຕາມທັນທີເລີຍເນາະ, ແລ້ວມັນກໍຈະຕື່ນ ເຮົາກໍຈະຕື່ນເນາະ, ເຮົາຈະຕື່ນເນາະ, ແຂນເຮົາກໍຈະຕຳກັບຊິ້ນສ່ວນຂອງເຮືອນລົດເນາະ, ມັນກໍເຮັດໃຫ້ເຮົາເກີດບາດເຈັບໄດ້ເນາະ. ນັ້ນຕ້ອງຖອດຫົວໝໍ້ໄຟກ່ອນເລີຍເນາະ, ແລ້ວຈັ່ງມາຖອດໄດເນາະ, ຖອດສາຍຢູ່ກົ້ນໄດຫັ້ນເນາະ, ແລ້ວຈັ່ງມາຖອດນັອດສອງໂຕຫັ້ນເນາະ. ຈຸດນີ້ເຮົາບໍ່ໄດ້ອັດວິດີໂອໄວ້ເນາະ, ການມ້າງໂຕເນາະ ເຮົາລືມເນາະ, ແລ້ວເຮົາກໍເລີຍມາເຮັດຊັອດສັ້ນໆໃຫ້ເນາະ. ເມື່ອຮູ້ແລ້ວກໍໄປຕໍ່ເນາະ. ເມື່ອເຮົາພົບບັນຫາແລ້ວກໍຫັນນັອດອອກມາເນາະ, ຫັນໄດອອກມາ. ນັອດມີສອງໂຕ, ໂຕລຸ່ມບໍ່ມີກຽວ, ໂຕເທິງມີກຽວເນາະ, ຕ້ອງຫັນອອກໃຫ້ມັນສຸດໂຕເທິງເນາະ, ຖ້າຫັນບໍ່ອອກ ບໍ່ສຸດ ມັນກໍບໍ່ອອກເນາະ. ຫັນ ກ່ອນຈະໄປແປງໄດສະຕາດເນາະ, ຢາກໃຫ້ທຸກຄົນໄດ້ເບິ່ງຮູບນີ້ກ່ອນເນາະ ເພື່ອຄວາມເຂົ້າໃຈເນາະ, ເຮົາຈະອະທິບາຍໃຫ້ຟັງເນາະ. ກໍຄືວ່າເນາະ ອັນນີ້ຈະເປັນໄດສະຕາດເນາະ ນີ້ເນາະ, ເບິ່ງຕາມເມົາ ຕາມເຊັນເຊີເນາະ, ຕາມເມົາຂອງແອດມິນເລີຍນີ້ເນາະ. ຕົວນີ້ຈະເປັນໄດສະຕາດເນາະ, ສ່ວນສຳລັບນີ້ແມ່ນໝໍ້ໄຟເນາະ. ສອງສ່ວນນີ້ແມ່ນເປັນສອງສ່ວນຫຼັກໆເນາະ ຢູ່ໃນລະບົບຂອງໄດສະຕາດເນາະ, ຕ້ອງມີໝໍ້ໄຟ ແລ້ວກໍມີໄດສະຕາດເນາະ. ເນາະ ເນາະ. ບັດນີ້ວິທີຕໍ່ໄດສະຕາດເນາະ, ບັດນີ້ເຮົາຈະມາເບິ່ງເນາະ, ຄືສາຍລົບເນາະ, ນີ້ຈາກໝໍ້ໄຟເນາະ, ນີ້ກໍຈະຕໍ່ລົງມາເນາະ, ລົງມາ ລົງມາເນາະ, ນີ້ມາເຂົ້າກາວຂອງເຮົາເນາະ. ກາວກໍຄືໂຕເຮືອນຈັກແຫຼະເນາະ, ເຮືອນຈັກເບິດໂຄງລົດນັ້ນເນາະ, ແລ້ວກໍເປັນໄຟລົບທົ່ວເບິດເນາະ. ບັດນີ້ຖ້າເຮົາເອົາໄດອອກມາທາງນອກເນາະ, ໄດມາທາງນອກເນາະ, ໄຟຂົ້ວລົບຈັບນັອດເຂົ້າຢູ່ບ່ອນໄດເນາະ ຫຼືວ່າຄີບຕາມຊິ້ນສ່ວນຂອງໄດສະຕາດເນາະ, ສ່ວນໃດກໍໄດ້ເນາະ ທີ່ເປັນສ່ວນໄດສະຕາດເນາະ. ຄະແນນຢ່າ ແຕ່ບໍ່ໃຫ້ມາຄີບແຖວຫົວນັອດແຖວພວກນີ້ເນາະ, ພວກນີ້ຈະເປັນໄຟບວກເນາະ, ພວກນີ້ຈະເປັນໄຟບວກເນາະ. ສຳລັບໄຟລົບມັນຈະແມ່ນເບິດເລີຍເນາະ, ນີ້ແມ່ນເບິດເລີຍເນາະ, ເນາະ, ນີ້ໄຟລົບມັນຈະແມ່ນເບິດເລີຍແຫຼະເນາະ. ຊິ້ນສ່ວນຂອງໂຕເຮືອນມັນນີ້ເນາະ, ຄີບຕົງໃດ ບ່ອນໃດກໍໄດ້ເນາະ. ນີ້ເນາະ, ຄີບບ່ອນໃດກໍໄດ້ເນາະ. ບ່ອນຄີບງ່າຍທີ່ສຸດກໍຄືບ່ອນນີ້ແຫຼະເນາະ, ບ່ອນນີ້ມັນຈະມີສອງແງ່ມອອກມາບ່ອນນີ້ເນາະ, ມັນມີບ່ອນຈັບນັອດນີ້ເນາະ, ບ່ອນທີ່ຄີບງ່າຍທີ່ສຸດກໍຄືບ່ອນນີ້ເນາະ. ເນາະ ບັດນີ້ເນາະ, ບັດນີ້ໄຟບວກເນາະ, ໄຟບວກເນາະ, ເຮົາຈະມາຕໍ່ເຂົ້າມາໂຕໂຊລີນອຍເນາະ, ນີ້ເນາະ, ນີ້ ໂຕນີ້ເຂົາຮ້ອງວ່າໂຊລີນອຍເນາະ, ນີ້ເນາະ ສະຕາດໂຊລີນອຍເນາະ, ໂຕນີ້ຈະເປັນໂຊລີນອຍເນາະ. ສຳລັບໂຕນີ້ມັນເຂົາຈະຮ້ອງວ່າມໍເຕີເນາະ, ມໍເຕີສະຕາດເນາະ, ກໍຄືສະຕາດມໍເຕີ ມໍເຕີສະຕາດນັ້ນແຫຼະເນາະ. ໂຕນີ້ເປັນໄດສະຕາດ ເວົ້າງ່າຍໆເນາະ, ໂຕນີ້ເປັນໂຊລີນອຍ ເປັນລະບົບອັດໂຕເມຕິກມັນເນາະ. ສາຍໄຟຫຼັກເນາະ, ໂຕນີ້ຈະເປັນສາຍໄຟສີໃຫຍ່ແດ່ເນາະ, ນີ້ຕາມຮູບເຂົາເຮັດໃຫ້ເນາະ. ກໍສາຍໄຟໃຫຍ່ໆແບບນີ້ເນາະ, ຄັນສາຍໄຟນ້ອຍໄດມັນຈະບໍ່ປິ່ນເນາະ, ໄຟບໍ່ພໍເນາະ, ແຕ່ວ່າໄດມັນຈະບໍ່ປິ່ນເນາະ. ບັດນີ້ການຕໍ່ສະວິດກະແຈເນາະ, ນີ້ເຂົາຈະຕໍ່ໄປຫາຟິວເນາະ, ຕໍ່ໄປຫາຟິວເນາະ, ຟິວທົ່ວໄປຫັ້ນແຫຼະເນາະ, ຟິວເພື່ອຕັດໄຟ ເມື່ອເຮົາຕໍ່ຜິດ ຫຼືວ່າມີການໃຊ້ງານແບບຜິດພາດ ຫຼືແຮງດັນໄຟບໍ່ຖືກຕ້ອງເນາະ, ມັນກໍຈະຕັດ ຟິວມັນຈະໄດ້ຂາດເນາະ. ແລ້ວລະບົບມັນຈະຕັດໄປເນາະ, ມັນຈະເຮັດໃຫ້ຊິ້ນສ່ວນຂອງໄດເສຍຫາຍເນາະ. ນີ້ກໍສະວິດກະແຈເນາະ ຕາມປົກກະຕິເນາະ. ໂຕນີ້ແມ່ນໂຕດີເລເນາະ, ນີ້ສະຕາດດີເລເນາະ, ກໍຄືໂຕນີ້ມັນຈະເປັນໂຕດີເລມັນເນາະ. ເວລາຄັນວ່າໝໍ້ໄຟເຮົາອ່ອນນີ້ເນາະ, ຄັນໃຜເຄີຍໃຊ້ລົດມາດົນຈະຮູ້ເນາະ, ໝໍ້ໄຟມັນອ່ອນນີ້ ເວລາເຮົາກົດກະແຈຂຶ້ນເນາະ, ມັນກໍຈະດົນໆ ມັນຈັ່ງແອັດເນາະ, ເພາະວ່າມັນຈະມາຊາດ ຂົ້າໂຕຣີເລນີ້ກ່ອນເນາະ. ເຕັມໂຕຣີເລນີ້ ໄຟມັນຈະກະຈາຍອອກມາເນາະ, ຈ່າຍອອກມາຫາໄດສະຕາດເນາະ. ເຂົ້າມາເນາະ, ເຂົ້າມາຫາໂຕອອໂຕເມຕິກນີ້ເນາະ. ເນາະ ບາດນີ້ ສຳລັບການທົດສອບເນາະ, ການທົດສອບຂອງເຮົາເນາະ ມັນຈະມີທົດສອບໜຶ່ງເນາະ. ທົດສອບໜຶ່ງກໍຄືທົດສອບການເຕະອອກຂອງໄດສະຕາດເນາະ, ມັນຈະມີເຕະອັນອອກເຕະເຂົ້າເນາະ. ນີ້ໄດສະຕາດເນາະ, ມັນຈະມີການລິບອອກລິບເຂົ້າເນາະ. ເມື່ອເຮົາບິດກະແຈເນາະ ມັນຈະສະລິບອອກເນາະ. ກໍຄືໂຕນີ້ເນາະ, ໂຕນີ້ລະຈະເຮັດໜ້າທີ່ການເຕະອອກເນາະ, ເຕະອອກປັບເນາະ, ເຕະອອກປັບເນາະ. ອັນນີ້ມັນດັນອອກເນາະ, ໂຕນີ້ມັນດັນອອກເນາະ. ແລ້ວໂຕນີ້ມັນຈະຖືກດັນເຂົ້າເນາະ, ດັນເຂົ້າແລ້ວໄຟໂຕນີ້ມັນຈະຕໍ່ມາຫາໂຕນີ້ເນາະ, ໄຟບວກເຮົາເນາະ, ມັນຈະຕໍ່ມາຫາໂຕນີ້ເນາະ, ຫາຂົ້ວນີ້ເນາະ. ແລ້ວຂົ້ວນີ້ຈະແລ່ນເຂົ້າມາໃນໄດສະຕາດເນາະ. ຫຼັງຈາກນັ້ນຈັ່ງມາສ້າງກະແສໄຟເພື່ອສະຕາດເນາະ. ເນາະ ມັນຈະມີຄົບວົງຈອນ ແລ້ວມັນຈັ່ງມາປິ່ນເນາະ. ເນາະ ປະມານນັ້ນເນາະ. ແລ້ວເຮົາກໍເຂົ້າໃຈແລ້ວເນາະ ບັດນີ້ເນາະ, ເຮົາເບິ່ງພໍປະມານເນາະ, ນີ້ເບິ່ງຕາມພາບກໍໄດ້ເນາະ. ເບິ່ງພໍປະມານເນາະ. ເນາະ ອັນທີໜຶ່ງເນາະ ຖ້າເຮົາຕ້ອງການທົດສອບການເຕະຂອງໄດສະຕາດເນາະ ວ່າມັນຍັງໃຊ້ໄດ້ຢູ່ຫຼືບໍ່ເນາະ, ມີບັນຫາເລື່ອງການເຕະຫຼືບໍ່ເນາະ, ໃຫ້ແຈະເຂົ້ານີ້ເນາະ, ນີ້ເອົາໄຟບວກມາແຈະເຂົ້ານີ້ເນາະ. ຫຼັງຈາກທີ່ເຮົາຕໍ່ໄຟລົບຮຽບຮ້ອຍເບິດເນາະ, ໄຟລົບຕ້ອງຕໍ່ໄວ້ຕະຫຼອດເນາະ, ນີ້ ແລ້ວເຮົາກໍມາແຈະເຂົ້ານີ້ເນາະ, ມັນກໍຕອກແຕກຕອກແຕກເນາະ. ເຮົາກໍແຈະແບບ ອາດຈະຊຸບກວ່າໄວ້ນີ້ເນາະ, ຊຸບໄວ້ນີ້ ແລ້ວຈະມາແຈະຢູ່ພີ້ເນາະ, ແຈະຢູ່ໝໍ້ໄຟພີ້ເນາະ, ມັນຈະຕອກແຕກຕອກແຕກເນາະ. ເຮົາຄ່ອຍໆແຈະເນາະ, ແຈະຍົກແຈະຍົກເນາະ, ບໍ່ຕ້ອງແຈະແຊ່ເນາະ. ການທົດສອບເນາະ ບໍ່ຕ້ອງທົດສອບແຊ່ເນາະ, ເພາະວ່າເນື່ອງຈາກວ່າມືໃໝ່ ຫຼືວ່າບໍ່ໝັ້ນໃຈແນວໃດເນາະ, ໃຫ້ແບບເຂີ່ຍເນາະ, ເຂີ່ຍເອົາເນາະ, ຢ່າແຈະແຊ່ເນາະ. ເຂີ່ຍແລ້ວມັນຈະດັງກອກແກກກອກແກກກອກແກກເນາະ, ກໍຄືມັນຈະເຕະອອກເຕະເຂົ້າແຫຼະເນາະ. ເຮົາຕໍ່ໄຟມັນກໍເຕະອອກເນາະ, ຖ້າເຮົາຖອດໄຟມັນກໍຈະລິບເຂົ້າເນາະ. ມັນລິບອອກລິບເຂົ້າໄດ້ເນາະ ໂຕນີ້ເນາະ, ລິບເຂົ້າລິບເຂົ້າເນາະ. ເປັນອອໂຕເມຕິກໂຕນີ້ເນາະ, ຈະເຮັດໃຫ້ທຳການ ມັນຈະມີການທຳງານຂອງມັນພົວພັນກັນເນາະ, ກໍຄືໂຕນີ້ມັນຈະມີຂາຖີບຂອງມັນໂຕນີ້ເນາະ. ກະໂຕນີ້ມັນດັນອອກມາທາງນີ້ ມັນຕ້ອງຖີບໂຕນີ້ເນາະ. ມັນຈະມີລະບົບມັນເນາະ ເລື່ອງຖີບອອກຖີບເຂົ້າເນາະ, ນັ້ນຕ້ອງໄດ້ມ້າງເບິ່ງເນາະ ຖ້າວ່າຢາກຮູ້ລະອຽດເນາະ. ໂຕນີ້ແມ່ນທົດສອບການເຕະເນາະ ນີ້ເນາະ. ບາດນີ້ອັນທີສອງເນາະ ຖ້າເຮົາຢາກທົດສອບການປິ່ນເນາະ, ການປິ່ນເນາະ ໃຫ້ຕໍ່ລັດມາພີ້ເລີຍກໍໄດ້ເນາະ, ຕົວລຸ່ມນີ້ເນາະ, ນັດຕົວລຸ່ມນີ້. ຢ່າໃຫ້ຕໍ່ຖືກໄຟບວກຕຳກັບເຮືອນ ຊິ້ນສ່ວນຂອງໄດເນາະ, ເພາະວ່າມັນເປັນກາວເນາະ, ມັນມີໄຟລົບແລ້ວເນາະ, ມັນຈະເກີດການມັດເນາະ. ໃຫ້ນີ້ຕໍ່ເຂົ້າມານີ້ເລີຍເນາະ. ເນາະ ອາດຈະຄີບໄວ້ນີ້ແລ້ວເອົາມາແຈະນີ້ ແຈະຫົວນັອດນີ້ເບິ່ງເນາະ. ແຈະຢູ່ຫົວນັອດນີ້ແຫຼະເນາະ. ຫົວນັອດນີ້ເຂົາຈະໃສ່ຊະນວນຢາງກັນບໍ່ໃຫ້ໄຟມັນຮົ່ວມາຫາໂຄງຂອງໄດຢູ່ເນາະ. ໃຫ້ເອົາໄຟມາຈິ້ມເບິ່ງຢູ່ນີ້ເນາະ, ຈິ້ມເບິ່ງຢູ່ນີ້ໄດມັນຈະປິ່ນເນາະ, ມັນຈະປິ່ນເນາະ. ອັນນີ້ເປັນການທົດສອບການໝູນຂອງມໍເຕີເນາະ, ມໍເຕີໂຕນີ້ເນາະ, ການໝູນຂອງໂຕນີ້ເນາະ. ໄຟມັນຄົບມັນກໍຈະໝູນເນາະ, ເກີດການໝູນເນາະ, ສະວິງ ສະວິງໂຕນີ້ເນາະ. ຮຽບຮ້ອຍເນາະ ສຳລັບການໝູນເນາະ ບາດນີ້ເນາະ. ຖ້າເຮົາຢາກ ບາດນີ້ອັນທີສາມເນາະ, ຖ້າວ່າເຮົາຢາກທົດສອບທັງການເຕະ ແລະ ການໝູນເນາະ, ກໍໃຫ້ຕໍ່ຕາມວົງຈອນເລີຍເນາະ. ນີ້ເນາະ ຕໍ່ເຂົ້າມານີ້ເນາະ, ອັນນີ້ເນາະ ນັອດໂຕນີ້ໄວ້ເນາະ, ແລ້ວກໍຕໍ່ສາຍໜຶ່ງມາເນາະ, ຕຽມຈິ້ມໂຕນີ້ເນາະ, ຕຽມຈິ້ມອັນນີ້ເນາະ, ຈິ້ມສະວິດກະແຈນີ້ເນາະ, ເພາະວ່າເຮົາຈະບໍ່ມີກະແຈເນາະ, ການທຳງານຢູ່ນອກລົດເນາະ ມັນຈະບໍ່ມີກະແຈເນາະ. ໃຫ້ທຸກຄົນລືມເລື່ອງກະແຈໄປເລີຍເນາະ. ແລ້ວເມື່ອເຮົາຈິ້ມໄຟນີ້ເນາະ ຕົວໄດມັນກໍຈະເຕະອອກເນາະ, ເຕະອອກແລ້ວຕົວນີ້ມັນຈະຖືກຖີບເຂົ້າເນາະ, ຖີບເຂົ້າແລ້ວຕົວນີ້ມັນຈະຕໍ່ລົງມານີ້ ແລ່ນອອກມາຫາຕົວນີ້ເອງເນາະ, ແລ້ວໄດນີ້ມັນຈະປິ່ນເນາະ, ທັງອອກ ແລະ ທັງປິ່ນເນາະ ບາດນີ້ເນາະ. ເນາະ ອັນນີ້ກໍຈະທຳງານເນາະ, ທຳງານທັງອອກທັງປິ່ນເນາະ ບາດນີ້ເນາະ. ເຂົ້າໃຈເນາະ. ເມື່ອເຮົາທຳການປົດສະວິດໂຕນີ້ເນາະ, ປົດສະວິດໂຕນີ້ເນາະ ມັນກໍຈະລິບເຂົ້າຄືນເນາະ ແລ້ວກໍຈະຢຸດປິ່ນເນາະ, ເພາະວ່າໂຕນີ້ມັນກໍຈະຖືກຕັດໄປໂດຍອັດຕະໂນມັດເນາະ, ໂຕຊິ້ນສ່ວນບ່ອນນີ້ເນາະ ມັນກໍຈະຖືກປິດໄປໂດຍອັດຕະໂນມັດເນາະ. ເຂົ້າໃຈງ່າຍໆເນາະ. ຖ້າເຮົາບໍ່ຕ້ອງການທົດສອບສອງພາກສ່ວນນີ້ ເຮົາລັດມານີ້ເລີຍເນາະ. ອັນນີ້ເປັນການປິ່ນເນາະ ເນາະ. ຕົວນີ້ເພາະວ່າຕົວປິ່ນເນາະ ຕົວນີ້ແມ່ນຕົວເຕະເນາະ. ຕົວນີ້ແມ່ນຕົວອອໂຕເມຕິກມັນເນາະ ກໍຄືມັນເຕະຕົວນີ້ອອກແລ້ວຈະຖີບເຂົ້າ ຈະມາຖີບຫາຕົວນີ້ ແລ້ວຕົວນີ້ຈຶ່ງປິ່ນເນາະ. ລະບົບໄດມັນຈະເປັນແນວນັ້ນເນາະ. ຖ້າວ່າໃຜເຈີບັນຫາໄດຄອກໄດຄ້າງເນາະ ອາດຈະມາກວດເບິ່ງເນາະ ກວດເບິ່ງຢູ່ໃນລະບົບຕົວນີ້ເນາະ ລະບົບຕົວທີ່ມັນຕໍ່ແລ້ວມັນ ຢູ່ໃນໂຕໂຊລີນອຍນ້ອຍນີ້ເນາະ ຕໍ່ແລ້ວມັນບໍ່ຫຼຸດເນາະ ຈັ່ງຊີ້ເນາະ ມັນຕໍ່ແລ້ວຕໍ່ເລີຍຊີ້ເນາະ ຕົວນີ້ມັນບໍ່ດີດນີ້ເນາະ. ຖ້າໃຜມີບັນຫາເລື່ອງໄດສະຕາດແລ້ວເນາະ ລົດຕິດແລ້ວເນາະ ແຕ່ວ່າໄດຍັງປິ່ນຢູ່ເນາະ ໄດຍັງດັງຢູ່ເນາະ ສະແດງວ່າຕົວນີ້ມັນບໍ່ດີດອອກນີ້ເນາະ ຕົວນີ້ເນາະ ມັນບໍ່ດີດອອກເນາະ. ຖ້າວ່າໃນກໍລະນີທີ່ໄດມັນຄ້າງເນາະ ຫຼືວ່າໃນກໍລະນີທີ່ໄດມັນບໍ່ເຕະ ແລ້ວໃຫ້ມາກວດເບິ່ງພວກຟິວຕົວນີ້ເນາະ ພວກຕົວນີ້ນະ ເຂົ້າເບິ່ງເຄື່ອງຂ້າງໃນມັນນີ້ເນາະ ມັນບໍ່ດີດເນາະ ເປັນຫຍັງຈຶ່ງບໍ່ດີດເນາະ ອາດຈະເປັນຕົວນີ້ຫັກກໍມີເນາະ ໂຕອອໂຕເມຕິກ ໂຕຢັນຕົວນີ້ເນາະ ຫັກກໍມີເນາະ ຫຼືພວກນີ້ເສຍກໍມີເນາະ ພວກນີ້ມັນມີເຟືອງ ມີລໍຊໍ ມີສະປຣິງຫຼາຍຢ່າງເນາະ. ອາດຈະມີຕົວໃດຕົວໜຶ່ງ ຊິ້ນສ່ວນໃດໜຶ່ງເສຍເນາະ. ຖ້າໄດບໍ່ປິ່ນເນາະ ຖ້າໄດບໍ່ປິ່ນນີ້ມັນຈະເປັນກ່ຽວກັບພວກຖ່ານເນາະ ມັນຈະມີຖ່ານເນາະ ຖ່ານມັນ ຫຼືວ່າຈະເປັນພວກສາຍໄຟມັນຫັ້ນແຫຼະເນາະ ສາຍໄຟທີ່ເຂົາຂ້ຽນໄດຫັ້ນແຫຼະ ມັນກໍຄືໄດທົ່ວໄປຫັ້ນແຫຼະເນາະ. ມັນຈະຂາດບໍ່ເນາະ ສ່ວນຫຼາຍມັນຈະບໍ່ຂາດດອກ ມັນຈະມີແຕ່ຖ່ານເບິດເນາະ ພວກໄດສະຕາດເນາະ. ແລ້ວໂຕພວກໂຊລີນອຍແລ້ວມັນຍັງມັກມີບັນຫາເລື່ອງອອໂຕເມຕິກ ໂຕເຕະນີ້ເນາະ ມີບັນຫາເລື່ອງພວກສະປຣິງເນາະ ພວກໂຕເຟືອງ ແລ້ວກໍພວກປະເກັນລັອກຕ່າງໆເນາະ ອາດຈະມີການຊຳລຸດຫ້ຽນ ລຸຍຫ້ຽນເນາະ ໃນການໃຊ້ງານເນາະ ຕາມອາຍຸຂອງມັນເນາະ. ເນາະ ປະມານນັ້ນເນາະ ອາດຈະເຂົ້າໃຈແລ້ວເນາະ. ບັດນີ້ເຮົາກໍມາເລີ່ມເນາະ ທຳການທົດສອບເນາະ ໃນການປະຕິບັດແທ້ເນາະ. ບັດນີ້ເຮົາຈະມາເລີ່ມປະຕິບັດງານຈິງເນາະ ເນາະ ເຮົາຄີບໄຟລົບມາເນາະ ຄີບໃສ່ນີ້ ຈຸດນີ້ເລີຍເນາະ ເປັນຕົວເຮືອນຂອງໄດສະຕາດເນາະ. ໄຟລົບມັນກໍຈະແລ່ນມາທົ່ວເບິດເນາະ ນີ້ເນາະ ຕົວນີ້ມັນຈະເປັນຂົ້ວໄຟບວກເນາະ ສຳລັບຕົວນັອດນີ້ເນາະ. ນີ້ຈະເປັນກະແຈເນາະ ຕົວນີ້ເນາະ ຈະເປັນສາຍຕໍ່ຫາກະແຈເນາະ ກະແຈລົດເຮົາແຫຼະເນາະ. ຖ້າເຮົາຢາກທົດສອບການເຕະຂອງມັນ ເຮົາກໍເອົາຕໍ່ໃສ່ສາຍກະແຈແບບນີ້ເນາະ ສຸກຫາສາຍໄຟສີໃຫຍ່ແດ່ເນາະ. ນີ້ ທຳທີ່ເຮົາຫາໄດ້ເນາະ ສາຍໃຫຍ່ເລີຍແຮ່ງດີ ເພາະວ່າມັນໃຊ້ໄຟຫຼາຍເນາະ. ເຮົາເບິ່ງຄືວ່າ 12 ໂວນວ່າ ອັນນີ້ 24 ໄຟບ້ານນັ້ນ 224 ໂວນເນາະ ແຕ່ວ່າໂວນມັນຕ່າງກັນເນາະ. ໂວນສຳລັບໄຟຕົງ ແລະ ຄຳໂວນໄຟສະຫຼັບມັນຕ່າງກັນເນາະ. ຕົວໄຟຕົງນີ້ມັນຈະແມ່ນຢູ່ໂວນມັນຕ່ຳເນາະ ແຕ່ວ່າກະແສການແລ່ນຂອງມັນສູງເນາະ ກະແສການແລ່ນຂອງມັນສູງເນາະ ມັນບໍ່ຄືໄຟບ້ານເຮົາເນາະ ມັນຕ່າງເນາະ ມັນທຽບກັນບໍ່ໄດ້ເນາະ. ແຮງດັນມັນຕ່ຳ ແຕ່ວ່າກະແສມັນສູງ ເຂົ້າໃຈແບບນັ້ນເນາະ. ອັນນີ້ເຮົາທົດສອບນີ້ເນາະ ເຮົາເອົາຄີມນີ້ມາຍູ້ປາຍມັນໄວ້ເນາະ ນີ້ມັນດັນນີ້ ເຫັນວ່າມັນລິບເຂົ້າເນາະ ມັນລິບເຂົ້າ ແຕ່ວ່າປະເກັນມັນກໍຍັງພໍໄດ້ເກາະໆຢູ່ເນາະ ແຕ່ວ່າມັນຕົກພັກແລ້ວເນາະ ມັນຕົກພັກແລ້ວ ມັນກໍຍັງລິບເຂົ້າແຫຼະເນາະ. ລິບເຂົ້າ ເຮົາຮູ້ເລີຍເນາະ ເຮົາຮູ້ອາການເລີຍ ກໍເຫັນແບບນີ້ເນາະ ຖືວ່າມັນລິບເຂົ້າແບບນີ້ເນາະ ຂະໜາດຄີມລັອກເຮົາຢູ່ຍັງລິບເຂົ້າເນາະ ເຊິ່ງມັນຊິເປັນຢູ່ໃນຈັກເນາະ ພັນເຟືອງບັກໃຫຍ່ເນາະ ມັນຊິບໍ່ລິບບໍ່ເນາະ ມັນຕຳໃສ່ເນາະ ມັນຕຳໃສ່ມັນກໍຕ້ອງລິບເຂົ້າແນ່ນອນເນາະ. ຖ້າວ່າຊຸດໃດທີ່ມັນເຂົ້າທຸກຊ່ອງວ່າງເນາະ ມັນກໍຈະໄດ້ເນາະ. ອັນນີ້ແມ່ນການທົດສອບໝູນນີ້ເນາະ ທົດສອບໝູນນີ້ເນາະ ນີ້ເນາະ ທົດສອບໝູນເນາະ ນີ້ ເພາະວ່າອັນຕົວນີ້ເປັນໝູນເນາະ ມັນຈີ້ທັງລຸ່ມເລີຍເນາະ ເປັນໝູນເນາະ. ຖ້າເຮົາຢາກທົດສອບທັງສະຕາດ ທັງອັນເຕະ ທັງໝູນເນາະ ກໍຕ້ອງສຸບ ຕ້ອງເອົາໄຟບວກມາຈີ້ ມາຄີບຢູ່ນີ້ເນາະ ນີ້ມາຄີບຢູ່ຈຸດນີ້ເນາະ. ຢ່າເອົາໄປແຕະໃສ່ເຮືອນມັນເດ້ເນາະ ເຮືອນມັນມີໄຟລົບຢູ່ເນາະ ມັນຈະມັດເນາະ. ນີ້ເຮົາກໍມາສຸບໃສ່ກະແຈເນາະ ນີ້ສຸບໃສ່ກະແຈເນາະ ເພາະວ່າຄັນທົດສອບສອງຢ່າງມັນຕ້ອງໄດ້ໃຊ້ເນາະ ສອງຢ່າງແບບນີ້ເນາະ ຕໍ່ໄຟບວກປະໄວ້ ໄຟລົບປະໄວ້ ແລ້ວກໍຕໍ່ສາຍກະແຈເນາະ ເພື່ອໃຫ້ມັນທຳງານຜ່ານສາຍກະແຈເນາະ ຕົວນີ້ເນາະ ສາຍກະແຈມັນຈະທຳງານອັດໂຕເມຕິກເນາະ ຕົວນີ້ເນາະ ມັນຈະເຕະອອກແລ້ວມັນຈະຕິດຕໍ່ໄຟລົງລຸ່ມອັດຕະໂນມັດເນາະ ໄຟລົງລຸ່ມອັດຕະໂນມັດເນາະ. ນີ້ສາມາດຈິ້ມເອົາໄຟບວກຢູ່ນີ້ກໍໄດ້ເນາະ ນີ້ ແຕ່ມັນສາຍໄຟເຮົາມັນນ້ອຍ ຂະໜາດສາຍນີ້ຍັງນ້ອຍເນາະ ສາຍນີ້ເນາະ ໝູນຢູ່ແຕ່ໝູນຊ້າໆເນາະ. ນີ້ຄັນເຮົາຈິ້ມໂດຍຕົງກໍຊິໝູນໄວຂຶ້ນນີ້ເນາະ ນີ້ໄວກໍໄວສ່ຳນີ້ແຫຼະ ຮ້ອນນະສາຍໄຟເນາະ ຈິ້ມດົນບໍ່ໄດ້ເນາະ ຮ້ອນເນາະ ເພາະວ່າສາຍໄຟມັນນ້ອຍເນາະ ສາຍໄຟ ທີ່ຈະໃຊ້ໄດ້ ແຕ່ມັນໃຫຍ່ກວ່ານີ້ເນາະ ຕ້ອງໃຫຍ່ກວ່ານີ້ ຕ້ອງເປັນສາຍໄຟປະເພດສາຍໄຟເປັນຝອຍເນາະ ທອງຝອຍເນາະ ກະແສມັນຈະໄດ້ສູງເນາະ ເພາະວ່າຕົວນີ້ມັນຈະໃຊ້ຢູ່ເທື່ອໜຶ່ງປະມານ250 ACC ເນາະ ເຂົາເອີ້ນກຳລັງໄຟເນາະ ກຳລັງໄຟ ACC ເນາະ ກໍຄື ວ່າ 80 ແອັມເນາະ 80 ແອັມນັ້ນເລື່ອງໜຶ່ງອີກຕ່າງຫາກເນາະ ອັນນັ້ນກໍເລື່ອງກະແສໄຟອີກຕ່າງຫາກ ແຕ່ວ່າມັນຍັງມີ ໂຕ ACC ອີກຕ່າງຫາກອີກເນາະ ກໍຄືການວິ່ງຂອງມັນເນາະ ເພື່ອມັນຈະມາຊາດໄດເນາະ ໃຫ້ໄດປິ່ນເນາະ ມັນໃຊ້ໄຟສູງເນາະ. ອັນນີ້ເຮົາມ້າງເນາະ ເຮົາກຳລັງມ້າງອັນນີ້ເນາະ ເບິ່ງ ອັນນີ້ນ້ອງເຮົາໄດ້ມາມ້າງຊ່ວຍເນາະ ນີ້ເຮົາຍູ້ໄວ້ແບບນີ້ ແລ້ວກະນ້ອງເຮົາມັນກະງັດອອກໃຫ້ເນາະ ເພາະວ່າມັນມີສະປິງເນາະ ມັນຈະດິບເຂົ້າໃນເນາະ ຖ້າເຮົາບໍ່ຍູ້ໄວ້ແບບນັ້ນເນາະ ມັນມີສະປິງຂ້າງໃນເນາະ. ການມ້າງກໍລະມັດລະວັງເນາະ ໃຫ້ຈຳໃຫ້ຈື່ເນາະ ຖ້າວ່າບໍ່ຈຳບໍ່ຈື່ກໍຖ່າຍຮູບໄວ້ເນາະ ເພື່ອເວລາເຮົາປະກອບມັນຈັ່ງໄດ້ງ່າຍເນາະ ຕ້ອງປະກອບຄົບເນາະ ເຄື່ອງມັນຕ້ອງຄົບຄືເກົ່າ ມັນຈັ່ງທຳງານໄດ້ເນາະ. ບັດນີ້ເຮົາຈະມາເຊື່ອມເນາະ ເພາະວ່າປະເກັນຕົວນີ້ເຮົາຈະມາເຊື່ອມແຂ້ວມັນອອກເນາະ ໃຊ້ທູບເຊື່ອມ ເປັນທູບທີ່ວ່າ1 ມິນນະ 1.5 ມິນເນາະ ທູບນ້ອຍໆເນາະ ອັນນີ້ທູບເຊື່ອມເຮົາມີພໍດີເນາະ ເຮົາຈະມາເຊື່ອມເອົາເນາະ ເພາະວ່າເຮົາໄປຫາຊື້ປະເກັນຕົວນີ້ໄປທົ່ວເບິດ ເມືອງທ່າແຂກແລ້ວເນາະ ບໍ່ມີເນາະ ຄັນຢູ່ວຽງຈັນອາດຈະມີເນາະ ແຕ່ນີ້ຢູ່ແຖວນີ້ບໍ່ມີເນາະ ໄປຫາອາໄຫຼ່ມືສອງກໍເຂົາບໍ່ໃຫ້ເນາະ ເຂົາບໍ່ມີຂາຍໃຫ້ເນາະ ໄປຮ້ານແປງໄດຮ້ານຫວຽດ ມັນກະ ບໍ່ຂາຍໃຫ້ເນາະ ມັນຈະໃຫ້ແປງນ້ຳມັນເນາະ ແປງນ້ຳມັນກະເຮົາບໍ່ຮູ້ວ່າມັນຈະແປງແບບໃດເນາະ ເຮົາບໍ່ໝັ້ນໃຈ ມັນໃຫ້ຖິ້ມໄດໄວ້ເນາະ ເຮົາຢ້ານມັນ ເພຕື່ມເນາະ ເຮົາກະບໍ່ໝັ້ນໃຈ ເຮົາກະເລີຍເອົາມາແປງເອງເນາະ ເພາະມັນກະບໍ່ໄດ້ເພບໍ່ໄດ້ຫຼາຍເນາະ ເຮົາຢ້ານມັນປ່ຽນເຄື່ອງອາໄຫຼ່ທີ່ວ່າບໍ່ເພເຮົາອອກເນາະ ເພາະວ່າໄດເຮົາຍັງເປັນໄດຂອງແທ້ຢູ່ເນາະ ເຮົາບໍ່ໝັ້ນໃຈວ່າຊັ້ນຊະເນາະ ມັນໃຫ້ປະເຄື່ອງໄວ້ ເຮົາບໍ່ໝັ້ນໃຈເນາະ ເຮົາກໍມາແປງເອງເນາະ ນີ້ກໍຕິດແຂ້ວມັນອອກເນາະ ບໍ່ຕິດແຂ້ວມັນອອກກໍ ຫຼືຈະເຊື່ອມເອົາເລີຍກໍໄດ້ເນາະ ເຊື່ອມທາງໃນເນາະ ແຕ່ວ່າເຊື່ອມມັນຊິມ້າງບໍ່ໄດ້ເທື່ອໜ້າເນາະ. ເນາະ ເຮົາທຳການເນາະ ເຮົາຕິດແຂ້ວມັນເນາະ ຄັນວ່າເຮົາສັ່ງມາກໍຊິມີເນາະ ປາກິນໂຕນີ້ເນາະ ສັ່ງມັນກໍຊິດົນເນາະ ອັນນີ້ຕິດແຂ້ວພໍໄດ້ໃຊ້ເນາະ ນີ້ຕິດແຂ້ວອອກມາເນາະ ແລ້ວກໍໃຫ້ມັນປ້ອນເຂົ້າໄດ້ເນາະ ຕອນນີ້ມັນລັອກນີ້ ມັນມີບ່ອນລະຄໍມັນລັອກຢູ່ເນາະ ເຮົາຕ້ອງໄປເຈຍໄປຖູຫຍັງໃຫ້ມັນເປັນແຂ້ວເພື່ອມັນຊຸກເຂົ້າໄດ້ເນາະ ແກນໂຕນັ້ນມັນກໍຈະມີຜັກຂອງມັນເນາະ ເມື່ອມັນຊຸກເຂົ້າໄປໄດ້ ແຕ່ວ່າມັນມີຜັກໃຫຍ່ຜັກນ້ອຍເນາະ ມັນກໍຈະຢູ່ນຳຜັກນ້ອຍຫັ້ນແຫຼະເນາະ ເຂົ້າໄປໄດ້ກໍເນາະ ມັນຈະບໍ່ຫຼຸດໄປຜັກໃຫຍ່ເນາະ ຖ້າວ່າແຂ້ວ ປົກກະຕິມັນກໍ ຖ້າເຮົາ ເອົາອອກມາ ເຮົາທຸບແຂ້ວມັນຊື່ໆ ເຮົາເອົາເຂົ້າຄືນ ມັນກໍໃຊ້ໄດ້ຢູ່ເນາະ ແຕ່ວ່າອັນນີ້ເຮົາກໍບໍ່ໝັ້ນໃຈ ຢ້ານມັນຫຼຸດອີກເນາະ ເຮົາກໍທຳການ ເຮັດແຂ້ວໃຫ້ມັນຕື່ມໜ້ອຍໜຶ່ງເນາະ ເອົາໄປຫັ້ນ ໄປໂຮງກຶງເຂົາ ເຂົາວ່າເຂົາເຮັດບໍ່ໄດ້ເນາະ ເຂົາມັນນ້ອຍໂພດ ເຂົາວ່າເນາະ ເຮົາກໍມາເຮັດເອງຊະເນາະ ນີ້ເນາະ ໃຜມີວິທີໃດກໍເຮັດເລີຍເນາະ ຄັນໃຜມີອັນໄດເກົ່າມັນຫຍັງກໍໄດ້ເນາະ ຖ້າວ່າໃຜຢາກປ່ຽນເປັນຊຸດຫົວເຜົາມັນອອກເລີຍກໍໄດ້ເນາະ ມີຂາຍເນາະ ແຕ່ວ່າລາຄາກໍແພງແດ່ເນາະ ບາງຮ້ານກໍ450 ບາດເນາະ ບາງຮ້ານກໍ 900 ບາດເນາະ ແອດມິນໄປຖາມມາເນາະ ແຕ່ແອດມິນກໍບໍ່ໄດ້ປ່ຽນເນາະ ເພາະວ່າລາຄາມັນສູງເນາະ ເຮົາມີແຕ່ປາເກັນມັນສະຫຼຸດຊື່ໆເນາະ ເຮົາຢາກຊື້ແຕ່ປາເກັນເນາະ ຊື້ປາເກັນນີ້ຕ້ອງສັ່ງມາຈາກຈີນມີເນາະ ຈີນມີເນາະ ຈີນຂາຍມີແຕ່ອັນໜຶ່ງ5000 ກີບເນາະ ອັນຫົວ ອັນປາເກັນອັນນີ້ເນາະ ຈີນມີເນາະ ແຕ່ວ່າເຮົາສັ່ງມັນກໍດົນເນາະ ແອດມິນກໍສັ່ງມາໄວ້ແລ້ວເນາະ ສັ່ງມາໄວ້ແລ້ວ ແຕ່ວ່າອັນນີ້ເຮົາກໍມາແປງໃຊ້ງານກ່ອນເນາະ ຖ້າເຮົາສັ່ງມາແລ້ວມື້ໃດມັນຫຼຸດອີກ ຫຼືວ່າເຮົາຢາກແປງເນາະ ເຮົາກໍ ແກະອອກມາແປງໃໝ່ອີກກໍໄດ້ເນາະ ມັນອາດຈະບໍ່ຫຼຸດດອກເນາະ ຖ້າເຮົາເຊື່ອມດີນະເນາະ ມັນບໍ່ຫຼຸດແນ່ນອນເນາະ ໂຕນີ້ເປັນລວດເຊື່ອມສະແຕນເລດຊ້ຳເນາະ ຕິດແລ້ວຕິດເລີຍເນາະ ນີ້ ນອກຈາກແຕ່ວ່າເຮົາໃຊ້ດົນໆໄປພຸ້ນແຫຼະເນາະ ມັນຊິມີການຫັກກັນຫຍັງເນາະ ກໍຄິດວ່າມັນບໍ່ໜ້າຈະມີບັນຫາເນາະ ເພາະມັນເປັນໂຕລັອກຊື່ໆເນາະ ນີ້ ແກະແລ້ວເຮົາກໍມາຣີມູຟອອກເນາະ ມາມ້າງອອກແຫຼະເນາະ ມ້າງອອກລະວັງເນາະ ມັນມີບີໂຕໜຶ່ງເນາະ ຢູ່ໃນບ່ອນອັນລໍຊໍໂຕນີ້ເນາະ ມີບີອັນໜຶ່ງເນາະ ບີມັນມົນອັນໜຶ່ງແຫຼະເນາະ ຕ້ອງປະກອບເຂົ້າຄືນແດ່ເນາະ ມັນມັກຕົກເຮ່ຍແຫຼະເນາະ ລະວັງເນາະ ນີ້ມັນຢູ່ໃນຮູໂຕນັ້ນແຫຼະ ໃນຮູລໍຊໍຫັ້ນແຫຼະເນາະ ມີບີອັນໜຶ່ງເນາະ ບີນ້ອຍໆອັນໜຶ່ງເນາະ ສຳລັບເຂົາໃສ່ໃຫ້ລໍຊໍ ອັນອອໂຕເມຕິກຂອງມັນໃຫ້ມັນທ່ຽງເນາະ ໃຫ້ມັນຍາວຫັ້ນແຫຼະ ມັນຍືນຍາວເນາະ ກໍບໍ່ໃຫ້ມັນກັດ ອັນປາຍລໍຊໍເນາະ ລໍຊໍໂຕນີ້ເນາະ ໂຕນີ້ ອາດຈະເຫັນເນາະ ວົງສີແດງໆ ເຮົາຂອບໄວ້ເນາະ ໂຕນັ້ນແຫຼະເນາະ ມັນມີລໍຊໍຢູ່ ແລ້ວມັນຈະມີອັນບີຢູ່ໃນໂຕນັ້ນເນາະ ມັນຄາສະກະແລັດຢູ່ ມັນຕົກອອກມາເນາະ. ແຕ່ມັນເຄີຍຕົກອອກມາເນາະ ເຮົາໃສ່ກະແລັດເຂົ້າໄປແລ້ວ ມາຕົກແລ້ວເນາະ. ໂຈລະບີຫັ້ນແຫຼະ ກະແລັດເນາະ ກະແລັດແປວ່າຫຍັງ? ກໍນ້ຳມັນໂຈລະບີເນາະ ເປັນປ໋ອງເນາະ ເປັນກະປ໋ອງ. ນີ້ເນາະ ເຮົາກໍປະກອບເຂົ້າຄືນເນາະ. ການປະກອບເຂົ້າເຮົາກໍເບິ່ງເນາະ ເບິ່ງໃຫ້ມັນທ່ຽງມັນຫຍັງ. ອັນນີ້ເຮົາຍັງບໍ່ໄດ້ປະກອບເນາະ ເຮົາຕັ້ງຂຶ້ນມາຊື່ໆເນາະ ເພື່ອເຮົາຈະໃສ່ປະເກັນຄືນເນາະ. ເຮົາໃສ່ປະເກັນເຂົ້າໄປແລ້ວເນາະ ນີ້ປະເກັນເຂົ້າໄປແລ້ວເນາະ ແລ້ວເຮົາກໍເອົາເຟືອງເຂົ້າໄປຄືນເນາະ ແລ້ວກໍເອົາຕົວລັອກ ກິບລັອກມັນນີ້ເຂົ້າໄປເນາະ. ອັນນີ້ເມຍເຮົາມາຈັບຊ່ວຍເນາະ ເພາະວ່າມັນເຂົ້າຜູ້ດຽວມັນເຂົ້າຍາກ ເພາະວ່າມັນອັນນີ້ນີ້ເນາະ ມັນຕ້ອງມີຄົນຈັບຊ່ວຍເນາະ. ເນາະ ຮຽບຮ້ອຍເນາະ ເຮົາເຄາະຫຼາຍ ບີນັ້ນຈະຫຼຸດອອກເນາະ ເຮົາລອງເບິ່ງລະວັງເນາະ ຕ້ອງເອົາເຂົ້າຄືນເນາະ ອັນອາດຈະຫຼຸດອອກເນາະ ເຄາະຫຼາຍ. ນີ້ເນາະ ເຄາະເຂົ້າ ເຄາະເຂົ້າເນາະ ຄ່ອຍໆເຄາະເຂົ້າໄປເນາະ. ນີ້ເຂົ້າໄປແລ້ວເນາະ ມັນກໍຈະມີວົງນີ້ອອກມາເນາະ ບັງຄັບເນາະ ຕິດ ມັນຈະມີວົງນີ້ອອກມາ ມັນຈະເຂົ້າໃນກາງວົງພໍດີເລີຍ ວົງນັ້ນຈະມາລັອກບໍ່ໃຫ້ມັນດີດອອກ ແລ້ວມັນກໍຈະອອກບໍ່ໄດ້ເນາະ. ແລ້ວລໍຊໍນັ້ນມັນດັນອອກມານີ້ ຕົວນີ້ມັນກໍຮຸບເຂົ້າ ຕົວນັ້ນມັນກໍບັງຄັບກັນເນາະ ຢູ່ນຳກັນຫັ້ນແຫຼະເນາະ. ປະເກັນມັນຈະຢູ່ລຸ່ມເນາະ ຢູ່ລຸ່ມເລີຍ ຢູ່ລຸ່ມສຸດເລີຍປະເກັນເນາະ ໃສ່ທີໜຶ່ງເລີຍລຸ່ມປະເກັນເນາະ. ມັນຈະຊື້ເປັນເຜົານີ້ແຫຼະ ໄອ້ມິນວ່າເນາະ ເປັນເຜົາຫົວເຟືອງມັນນີ້ແຫຼະເນາະ ມັນຈະມີຂາຍເນາະ ແຕ່ວ່າມັນແພງເນາະ. ເຟືອງເຮົາກໍບໍ່ໄດ້ຮຽນເນາະ ເຮົາໄປຊື້ເຟືອງມັນ ມັນກໍບໍ່ຄຸ້ມທີ່ວ່າເນາະ. ຖ້າປະເກັນສຳລັບຊື້ ເຮົາກໍຊິໄປຊື້ອັນເບິດສຸດເລີຍເນາະ ມັນກໍເກີນນະ ເຮົາຊື້ປະເກັນເອົາກໍໄດ້ເນາະ. ນີ້ ເຮົາຈະແປງໃສ່ເກົ່າເນາະ ເຮົາຈະຊື້ຕົວໃໝ່ເລີຍກໍແລ້ວແຕ່ດອກ ອັນນັ້ນເນາະ ເງິນຫຼາຍກໍຊື້ໄປເນາະ. ອັນນີ້ເຮົາມາແນະນຳການສ້ອມເນາະ ບໍ່ໄດ້ມາເວົ້າເລື່ອງປ່ຽນເນາະ ເຮົາເວົ້າເລື່ອງສ້ອມເນາະ. ນີ້ ອັນນີ້ເຮົາເຊັດທຳຄວາມສະອາດເນາະ ຕົວກະແລັດເກົ່າທີ່ມັນເສຍແລ້ວເນາະ ມັນເບິດຄຸນ ມັນດຳ ມັນເປື້ອນເນາະ ເຊັດອອກເນາະ ໃສ່ໃໝ່ເນາະ ໃສ່ໃໝ່ກໍໄດ້ເນາະ. ນີ້ ເອົາກະແລັດໃໝ່ມາໃສ່ເນາະ ເອົາກະແລັດໃໝ່ມາໃສ່ ນີ້ ມັນໝູນໄປນີ້ເນາະ ລະບົບມັນໝູນໄປນີ້ແຫຼະເນາະ. ເຟືອງຕົວນີ້ ມໍເຕີສະຕາດອອກມາຫັ້ນເນາະ ແລ້ວກໍເຟືອງຕົວນີ້ມາໝູນຕົວນີ້ ແລ້ວກໍໝູນຕົວນີ້ເນາະ. ໂອໂຕເມຕິກມັນກໍເຕະຕົວແກນຕົວຫຼັກອອກໄປເນາະ ແລ້ວກໍເຟືອງຕົວນັ້ນກໍມາໝູນ ມາໝູນທາງຂ້າງມັນນີ້ ແລ້ວກໍມັນກໍໄປໝູນສົ່ງກັນຕໍ່ເນາະ. ແຕ່ລະໄດບໍ່ຄືກັນເນາະ ບາງໄດລຸ້ນໃໝ່ເຫັນສ່ວນວ່າມັນມີກ້າມປູຕົວໜຶ່ງເນາະ ເຮັດໃຫ້ມັນດີດອອກດີດເຂົ້າເນາະ ຕົວນັ້ນມັນຈະມັກຫັກເນາະ. ອັນໂອໂຕເມຕິກຕົວນັ້ນມັນຈະ ການດີດຂອງມັນຈະມັກຫັກ ເພາະວ່າມັນເປັນກ້ານຢາງເນາະ. ລຸ້ນໃໝ່ເຮັດຢາກກິໂລໜຶ່ງເນາະ ມັນເປັນກ້ານຢາງເນາະ ມັນເປັນກ້ານຢາງແລ້ວ ໃຊ້ນານໆໄປແລ້ວ ນ້ຳມັນກັດ ມັນຫຍັງກັດ ມັນກໍຢາກໂດກ ມັນຢາກມີການຫັກເນາະ. ແຕ່ລຸ້ນເກົ່າໆ ມັນຈະເປັນສະປຣິງເນາະ ສ່ວນຫຼາຍກໍບໍ່ມີຫຍັງເພຫຼາຍເນາະ ລຸ້ນເກົ່າໆ ມີແຕ່ສະປຣິງມັນຫ້ຽນ ຫຼືວ່າສະປຣິງມັນຫັກເນາະ ເຮົາກໍປ່ຽນສະປຣິງເນາະ. ນີ້ເນາະ ຈັບເຂົ້າໄປຄືນເນາະ ຫັນເຂົ້າໄປຄືນເນາະ ແລ້ວເຮົາຈະເອົາກະແຈຕົວບິດໃຫຍ່ຫັນເນາະ ອັນນີ້ເຮົາຫັນພໍໄດ້ຕິດໆກ່ອນເນາະ ໃຫ້ເບິ່ງກ່ອນນີ້ເນາະ ຄ່າວໆເນາະ ມັນຈະຫັນລັອກກັບຕົວລຸ່ມເລີຍເນາະ ຕົວເຮົາຈັບຢູ່ຫັ້ນນະ ຄືມັນນັອດ ອັນນັ້ນມັນຈະເປັນຮູນັອດເນາະ ເພື່ອດຶງຂຶ້ນມາເນາະ ເຮົາກໍຫັນລົງໄປ ກະແຈແປດຕົວນີ້ເນາະ ກະແຈແປດ ແລ້ວຕົວບິດຈຸ້ມເນາະ ນີ້ ຮູຫັ້ນມັນເປັນຮູນ້ຳ ຮູອາກາດເນາະ ຮູອາກາດນັ້ນແຫຼະເນາະ ຈະເປັນຮູອາກາດເນາະ. ນີ້ເຮົາເຮັດແລ້ວ ເຮົາກໍປະກອບຄືນເນາະ ຫັນໃຫ້ມັນແໜ້ນໄດ້ເນາະ ອັນນີ້ຫັນໃຫ້ເບິ່ງທີ່ນີ້ເນາະ ຫັນໃຫ້ມັນແໜ້ນ ຫັນແລ້ວກໍປະກອບຄືນເນາະ ກາງຄືນເລີຍ ເຮົາມາປະກອບນີ້ເນາະ ກໍຄືເຮົາເຮັດໄດ້ກໍເຮັດໄປເນາະ ຄືນຄືນກໍບໍ່ໄດ້ຢຸດຫຼັບໄດ້ນອນ. ໃສ່ຕົວລຸ່ມກ່ອນນີ້ ໃສ່ຕົວລຸ່ມກ່ອນເນາະ ໃສ່ຕົວລຸ່ມກ່ອນ ເພາະວ່າຕົວລຸ່ມມັນໃສ່ງ່າຍເນາະ ແລ້ວເຮົາຈັ່ງມາໃສ່ຕົວເທິງເນາະ ໃສ່ຕົວເທິງແລ້ວກໍຈັ່ງມາ ຕົວເທິງມັນເປັນນັອດກຽວນະ ມັນຢາກຍາກເນາະ ໃສ່ຕົວລຸ່ມມັນບໍ່ໄດ້ເປັນນັອດກຽວ ຕົວລຸ່ມມັນຈັບເຂົ້າໄປແລ້ວກໍເອົານັອດຕົວແມ່ຫັນເນາະ ແຕ່ຕົວເທິງນີ້ມັນເປັນນັອດກຽວ ມັນໄດ້ຫັນເຂົ້າໄປ ສ້ຽນຫັນເຂົ້າໄປເນາະ ສ້ຽນຫັນເຂົ້າໄປ ເທື່ອເລັກເທື່ອນ້ອຍເນາະ ບັງຄັບເຂົ້າໄປເນາະ ເຮົາຈະພາຫັນແຈບເນາະ ຫັນເຂົ້າໄປ ຕົວລຸ່ມມັນຈະພາຫັນແຈບເນາະ ແລ້ວຫັນຕົວເທິງມັນແຈບກ່ອນ ແລ້ວຈັ່ງມາຫັນຕົວລັອກ ນີ້ ຫັນຕົວແມ່ເຂົ້າໄປແບບນີ້ເນາະ ເນາະ ເພາະວ່າຕົວເທິງມັນເປັນຕົວກຽວເນາະ. ຮຽບຮ້ອຍເນາະ ມາຫັນຮຽບຮ້ອຍແລ້ວ ເຮົາກໍກະແຈໄປຫັນຕື່ມເນາະ ໃຫ້ມັນແໜ້ນເນາະ ນີ້ເຂົ້າໄປຫັນເນາະ ຕົວລຸ່ມມັນໄດ້ເຂົ້າໄປກ້ອງເນາະ ຕົວລຸ່ມເນາະ ກ້ອງລົດເນາະ ເຂົ້າໄປເນາະ. ອັນນີ້ເຮົາຈະປັບພາບແບບໄວໆ ເພາະວ່າ ຄຳວ່າເບິ່ງເຕັມວິດີໂອນີ້ມັນຫຼາຍຊົ່ວໂມງເນາະ ມັນຫຼາຍຊົ່ວໂມງເລີຍແຫຼະເນາະ ເຮົາມືໃໝ່ເນາະ ເຮົາບໍ່ແມ່ນຊ່າງຊຳນານງານເນາະ ຈະເຮັດ 10 ນາທີແລ້ວເນາະ ມັນເປັນຫຼາຍຊົ່ວໂມງເລີຍແຫຼະເນາະ ນີ້ ນີ້ເນາະ ເຮົາກໍເຮັດໄປເລື້ອຍໆເນາະ ມັນກໍມ່ວນດີເນາະ ມັນກໍມ່ວນດີ ກໍໄດ້ຄວາມຮູ້ໄປນຳເນາະ ນະ ມ່ວນດີນະ ມ່ວນເຂົ້າໄປເນາະ ລົດເຮົາເອງເນາະ ເຮົາກໍແປງເອງໃຊ້ເອງເນາະ ນີ້ ຮຽບຮ້ອຍເນາະ ຮຽບຮ້ອຍແລ້ວເນາະ ບາດນີ້ເຮົາກໍມາຕໍ່ຫົວໝໍ້ໄຟເນາະ ການຕໍ່ຫົວໄຟໃຫ້ເບິ່ງລະວັງເນາະ ໂຕທີ່ຕໍ່ໄປກົ້ນໄດສະຕາດນັ້ນແມ່ນສາຍບວກແຫຼະເນາະ ໂຕທີ່ຕໍ່ເຂົ້າກັບເຮືອນຈັກ ຫຼືວ່າເຄື່ອງຈັກຫັ້ນເນາະ ມັນຈະເປັນສາຍລົບເນາະ. ຢ່າເບິ່ງແຕ່ສີຫຼາຍເນາະ ບາງລົດເກົ່າເນາະ ລົດເກົ່າເຮົາຊື້ມືສອງມືສາມມາເນາະ ລົດເກົ່າແລ້ວເຂົາໃຊ້ສາຍມົ້ວຊົ່ວເນາະ ບາງເທື່ອດຳເບິດ ບາງເທື່ອກໍແດງເບິດ ບາງເທື່ອກໍແດງສັບດຳ ດຳສັບແດງເນາະ. ຢ່າເບິ່ງແຕ່ສີຫຼາຍເນາະ ຄືໂຕນີ້ກໍເຂົາກໍສັບສີໃຫ້ອັນນີ້ເນາະ ແຕ່ວ່າແອດມິນບໍ່ມີຫຼົງດອກ ສັບສີກໍສັບໄປເນາະ ເຮົາຮູ້ເບິ່ງເນາະ. ກໍຄືສາຍທີ່ມັນຕໍ່ກັບເຮືອນຈັກຫັ້ນເປັນສາຍກາວແຫຼະເນາະ ຕໍ່ກັບເຮືອນຈັກເນາະ ແຕ່ສາຍເຂົາຕໍ່ເຂົ້າກົ້ນໄດກັບເຂົ້າຟິວແລ້ວແມ່ນສາຍບວກແຫຼະເນາະ. ອັນນີ້ເຮົາກໍແຈັກເນາະ ເພາະວ່າລົດຈອດດົນເນາະ ຈອດດົນເຮົາບໍ່ໄດ້ໃຊ້ງານ ຫຼືວ່ານ້ຳມັນເບິດຄັກເນາະ ເຮົາມາເຕີມນ້ຳມັນ ເຮົາໄດ້ແຈັກເດ້ເນາະ ມັນຈັ່ງຕິດໄດ້ເນາະ ເພາະວ່ານ້ຳມັນມັນຈະບໍ່ຂຶ້ນເຕົ້າແຈັກເດ້ເນາະ ມັນບໍ່ຄືລົດລຸ້ນໃໝ່ເນາະ. ລົດລຸ້ນໃໝ່ບາງລຸ້ນເນາະ ເຂົາເຈົ້າມີໄດເນາະ ປ້ຳຂຶ້ນເອງເນາະ ເວລາບິດກະແຈຂຶ້ນມັນກໍປ້ຳນ້ຳມັນຂຶ້ນເອງມັນເນາະ ແລ້ວມັນກໍຕັດເອງມັນເນາະ. ແຕ່ລຸ້ນເກົ່າເຮົາໄດ້ມາແຈັກ ຖ້າວ່ານ້ຳມັນເບິດ ຫຼືວ່າຈອດໄວ້ຖິ້ມໄວ້ດົນເນາະ ແຕ່ປ້ຳແຈັກເຮົາບໍ່ດີ ຈອດຖິ້ມໄວ້ດົນ ນ້ຳມັນມັນຈະລົງເນາະ ເຮົາກໍໄດ້ມາແຈັກເນາະ ເພື່ອມັນຈະຕິດໄດ້ເນາະ ຕິດງ່າຍເນາະ. ເຮົາແຈັກເນາະ ແລ້ວກໍລຸ້ນເກົ່າມັນໄດ້ເຜົາໝໍ້ໄຟ ເຜົາອັນຫົວອີກເນາະ ເຜົາອັດຕະໂນມັດດອກເນາະ ລະບົບກະແຈມັນເຜົາອັດຕະໂນມັດເນາະ. ຮຽບຮ້ອຍເນາະ ຮຽບຮ້ອຍ. ຕອນນີ້ເຮົາກໍມາທົດລອງເລີຍເນາະ ທົດລອງແລ້ວກໍຈົບເນາະ. ຝາກຄົນກົດໄລ ຢ່າລືມກົດໄລ ກົດຕິດຕາມເນາະ ຂໍເພື່ອເປັນກຳລັງໃຈໃຫ້ແອດມິນເນາະ. ຂໍຂອບໃຈ ບາຍບາຍ.